ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທ ເຊັກແລ້ວແຕ່ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊ Channel ອີກແລ້ວພີ່ນ້ອງເອີຍ. ມື້ນີ້ເປີດພາບບັນຍາກາດມາກະຢູ່ປ່າພີ່ນ້ອງເອີຍ ພາພີ່ພານ້ອງມາຊົມປ່າເນາະພີ່ນ້ອງ. ຊ່ວງນີ້ກະລະດູແລ້ງພີ່ນ້ອງເອີຍ ກໍເລີຍຢາກໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ລະດູການ ແຕ່ລະລະດູການຂອງປ່າຂອງດອນພີ່ນ້ອງເອີຍ. ລະດູການນີ້ກະເປັນລະດູການທີ່ວ່າໃບໄມ້ຫຼົ່ນເນາະພີ່ນ້ອງເນາະ ຍາມແລ້ງ. ບ່າວສອນໄຊມາຜູ້ດຽວພີ່ນ້ອງໃນປ່ານະ. ຄັນຍາມຝົນນີ້ຊິຮົກກວ່ານີ້ພີ່ນ້ອງເນາະ ໃບໄມ້ຊິຮົກກວ່ານີ້ເດ້ ຊິຕຶບກວ່ານີ້. ອັນນີ້ມັນເປັນລະດູແລ້ງພີ່ນ້ອງເອີຍເນາະ ເປັນລະດູແລ້ງກໍເລີຍໃບໄມ້ຫຼົ່ນພີ່ນ້ອງ. ບ່າວສອນໄຊກະມາເລາະເບິ່ງໄຂ່ມົດແດງເນາະ ຫຼືວ່າຮັງໄຂ່ມົດແດງພີ່ນ້ອງເອີຍ ເພາະວ່າລະດູການນີ້ກະຊິເປັນລະດູການທີ່ວ່າໄຂ່ມົດແດງພີ່ນ້ອງເນາະ. ບ່າວສອນໄຊກະມາເລາະເບິ່ງ ແຕ່ວ່າລະດູການນີ້ກະບໍ່ທັນໄດ້ ໄຂ່ບໍ່ທັນຕຶງພີ່ນ້ອງ ໄຂ່ບໍ່ທັນໃຫຍ່ເນາະ ໄຂ່ມົດແດງ. ແຕ່ວ່າບ່າວສອນໄຊຊິພາມາເບິ່ງມາຊົມພີ່ນ້ອງ ຫາເລາະເບິ່ງຮັງໄວ້ກ່ອນເນາະພີ່ນ້ອງເນາະ ເພື່ອວ່າຍາມມັນໄຂ່ແລ້ວເຮົາກະມາແຍ່ເອົາພີ່ນ້ອງເນາະ. ແຍ່ໄຂ່ມົດແດງພີ່ນ້ອງ ໄປເບິ່ງກັນພີ່ນ້ອງ ພາເລາະປ່າເດີພີ່ນ້ອງ ເລາະປ່າເລາະດອນເນາະ ພີ່ນ້ອງ ເບິ່ງວ່າມັນຊິມີຫຼືບໍ່ເນາະ ຮັງມົດແດງພີ່ນ້ອງ ຫາເລາະເບິ່ງຕາມຕົ້ນໄມ້ນີ້ແຫຼະພີ່ນ້ອງ. ບ່າວສອນໄຊກໍຊິຍ່າງໄປ ຕອນນີ້ກໍ 1 ໂມງພີ່ນ້ອງເອີຍເນາະ 1 ໂມງປາຍແລ້ວພີ່ນ້ອງ ພາເລາະປ່າເລາະດອນເດ້ພີ່ນ້ອງ. ແດດແດ່ ແຕ່ວ່າມີລົມພີ່ນ້ອງ ຄັນບໍ່ມີລົມນີ້ແຮງຊິຮ້ອນກວ່ານີ້ເນາະ. ຊິພາເລາະເບິ່ງເດີພີ່ນ້ອງເອີຍ ພາເລາະເບິ່ງປ່າເບິ່ງດອນ. ຊິມີຫົນທາງຢູ່ພີ່ນ້ອງເນາະ ຫົນທາງເຂົາເຈົ້າທ່ຽວໄປໄຮ່ໄປນານີ້ ເຫັນບໍ່ພີ່ນ້ອງ ຫົນທາງໄປພຸ້ນເນາະ ມາທາງນີ້. ໂອ້ ຮ້ອນພີ່ນ້ອງ ຂະໜາດແຕ່ມີລົມ. ພາເບິ່ງປ່າພີ່ນ້ອງ ເຂົ້າປ່າເຂົ້າດອນບັດນີ້ເນາະ ເລາະເບິ່ງຮັງມົດແດງພີ່ນ້ອງ ຮັງໄຂ່ມົດແດງ. ບໍ່ໄດ້ເອົາໄມມານຳພີ່ນ້ອງເອີຍ ຖ້າບໍ່ໄດ້ຍິນສຽງແຮງປານໃດກໍຂໍໂທດຂໍອະໄພເນາະ ມີສຽງລົບກວນ ສຽງລົມແດ່ພີ່ນ້ອງ. ບ່າວສອນໄຊມາເລາະເບິ່ງ ປີກາຍນີ້ຢູ່ນີ້ຫັ້ນມີພີ່ນ້ອງ ຮັງມົດແດງເນາະ ມາເລາະເບິ່ງກ່ອນເນາະ. ໂອ້ ພີ່ນ້ອງ ມີຢູ່ເທິງພຸ້ນເນາະ ແຕ່ວ່າມັນຮັງບໍ່ໃຫຍ່ປານໃດ. ຫາເບິ່ງໄຂ່ມົດແດງພີ່ນ້ອງ ຫາເບິ່ງຮັງມົດແດງ. ກົກບົກນີ້ພີ່ນ້ອງ ຮົ່ມດີຂະໜາດກົກບົກນີ້ ເຫັນບໍ່? ຕົ້ນບົກພີ່ນ້ອງ ປີກາຍນີ້ມາເອົາຢູ່ນີ້ພີ່ນ້ອງ ປີກາຍນີ້ມີຢູ່ນີ້ແຫຼະມົດແດງ. ກະເລາະປ່າພີ່ນ້ອງ ເລາະປ່າເລາະດອນ ຫາເບິ່ງຮັງມົດແດງ ເພາະວ່າເວລາມັນໄຂ່ແລ້ວເຮົາກໍມາແຍ່ໂລດພີ່ນ້ອງເນາະ ມັນກໍຊິບໍ່ຍາກ ດີກວ່າເລາະນຳ ແຍ່ນຳຊີ້ນະ. ບ່າວສອນໄຊກໍມາເລາະກ່ອນພີ່ນ້ອງ ມາຜູ້ດຽວເດ້ພີ່ນ້ອງ ສາຍດຽວເນາະ ເອົາມືຈັບພີ່ນ້ອງ ເລາະປ່າ. ໂອ້ ແຖວນີ້ພີ່ນ້ອງ ປ່າຍັງຫຼາຍເນາະ ແຕ່ວ່າຕົ້ນໄມ້ບໍ່ໃຫຍ່ປານໃດ ຕົ້ນໄມ້ບໍ່ໃຫຍ່ປານໃດ. ພາເລາະພາທ່ຽວພີ່ນ້ອງ ພາທ່ຽວປ່າເນາະ ບໍ່ແມ່ນທ່ຽວໃນເມືອງໃນນາເດ້ພີ່ນ້ອງ ທ່ຽວໃນປ່າໃນດອນ. ຊ່ວງນີ້ຊິຍ່າງສະບາຍແດ່ພີ່ນ້ອງ ເພາະວ່າໃບໄມ້ມັນຫຼົ່ນ ໃບໄມ້ຫຼົ່ນຍ່າງສະບາຍເນາະ. ແຕ່ວ່າຍາມຝົນນີ້ຊິຮົກເດ້ພີ່ນ້ອງ ຕຶບເລີຍເນາະ. ທຳມະຊາດພີ່ນ້ອງ. ແຕ່ວ່າຕົ້ນໄມ້ກໍບໍ່ໃຫຍ່ດອກພີ່ນ້ອງ ເປັນຕົ້ນໄມ້ນ້ອຍໆເນາະ. ເປັນກົກເໝືອດພີ່ນ້ອງ ກົກເໝືອດ ກົກນີ້ແຫຼະ ເປັນອຸ່ມເປັນເຄືອພີ່ນ້ອງ. ເລາະເບິ່ງຮັງມົດແດງພີ່ນ້ອງເອີຍ. ຫຼືວ່າບໍ່ທັນກໍ່ຮັງບໍ່ເນາະ ບໍ່ສູ່ເຫັນເລາະມາ. ພາເບິ່ງປ່າເບິ່ງດອນບັນຍາກາດເນາະພີ່ນ້ອງເນາະ ບັນຍາກາດຢູ່ປ່າຢູ່ດອນ. ເຫັນຢູ່ໃນເມືອງໃນນາຫຼາຍແລ້ວພີ່ນ້ອງ. ພາມາເລາະປ່າເດີພີ່ນ້ອງ ບາດນີ້ເນາະ. ຊ່ອງອື່ນເພິ່ນກໍຖ່າຍໃນເມືອງໃນນາເນາະ ບ່າວສອນໄຊເລີຍພາເລາະປ່າເລາະດອນພີ່ນ້ອງ. ກົກບົກຫຼາຍເນາະ ເປັນຮົ່ມບົກພີ່ນ້ອງ. ໂອ້ ຍ່າງຫຼາຍກໍຮ້ອນລະບາດນີ້ ຮ້ອນຫຼາຍ ປວດມືພີ່ນ້ອງ ຈັບ ບໍ່ມີຂາຕັ້ງກ້ອງ ເອົາມືຈັບເອົາພີ່ນ້ອງ. ຢູ່ກົກບົກພີ່ນ້ອງ ຮົ່ມບົກ. ໂອ້ ບັນຍາກາດພີ່ນ້ອງ ລົມເນາະ ຢູ່ປ່າ ປ່າຢູ່ດອນພີ່ນ້ອງ ບັນຍາກາດດີເດ້ເນາະ. ອາກາດສົດພີ່ນ້ອງ. ລໍເບິ່ງພີ່ນ້ອງ ຍາມເພິ່ນໄຂ່ກໍຊິມີຢູ່ດອກຮັງເນາະ. ຊ່ວງນີ້ບໍ່ທັນເຫັນຮັງ ຮັງມົດແດງ ມົດສົ້ມເນາະ. ບາງທ້ອງຖິ່ນກໍເອີ້ນມົດສົ້ມພີ່ນ້ອງເນາະ. ແຕ່ວ່າເອີ້ນນີ້ ບ່າວສອນໄຊເອີ້ນນີ້ມົດແດງເນາະພີ່ນ້ອງເນາະ ມົດແດງສົ້ມຫັ້ນແຫຼະ ຄັນຊິເວົ້າກັນເນາະ. ມົດແດງສົ້ມພີ່ນ້ອງ ຫາເລາະເບິ່ງຮັງມົດແດງ. ໂອ້ ເຢັນດີພີ່ນ້ອງ ຢູ່ຮົ່ມຢູ່ປ່ານີ້ເນາະ ເຢັນດີເດີພີ່ນ້ອງ. ອັນນີ້ເລາະປ່າເລາະດອນ ທຳມະຊາດ ທຳມະຊາດບ້ານນາພີ່ນ້ອງເອີຍ. ໂອ້ ລົມພັດກົກໄມ້ພີ່ນ້ອງ ເຫັນບໍ່? ລົມພັດປາຍໄມ້ເຢັນດີພີ່ນ້ອງເອີຍ. ໄປ ພາຍ່າງອີກພີ່ນ້ອງ ພັກຜ່ອນຄາວໜຶ່ງເນາະ ໄປຍ່າງປ່າຍ່າງດອນ. ເອີຍ ກົກນີ້ເປັນຮາກຢາບໍ່ຈັກພີ່ນ້ອງ ເຄືອນີ້ເນາະ ເປັນຮາກຢາເດ້ ເຄືອຢູ່ປ່າພີ່ນ້ອງ. ຢູ່ກົກໄມ້ລົ້ມເນາະ ເປັນຢາໄດ໋ນີ້ພີ່ນ້ອງ. ຍ່າງໄປພີ່ນ້ອງ ໄປຍ່າງປ່າຍ່າງດອນ. ຊ່ວງຍາມຝົນຫັ້ນພີ່ນ້ອງ ບ່າວສອນໄຊມາຈັບອຶ່ງແຖວນີ້ແຫຼະເນາະ. ຫຼົງພີ່ນ້ອງເອີຍ ຫຼົງທາງ ແບບຊິເມືອບໍ່ຈັກທາງ. ໂອ້ ມີຫຼົງທາງເສີຍພີ່ນ້ອງ ວ່າເວລາເຮົາຈັບແລ້ວເຮົາເຍືອງຫັ້ນ ມັນຊິມົວເນາະພີ່ນ້ອງເນາະ ຈຶ້ງໃສ່ແຕ່ໂຄມຫັ້ນນະ ແສງໄຟ ກໍເລີຍມົວ. ທຳມະຊາດພີ່ນ້ອງເອີຍ ເລາະ ນີ້ກົກໄມ້ໃຫຍ່ ແຕ່ວ່າບໍ່ຫຼາຍປານໃດພີ່ນ້ອງ. ມີຕົ້ນກະໂດນພີ່ນ້ອງ ກົກກະໂດນນີ້ກິນໃບ ຍອດອ່ອນມັນໄດ້ເນາະ ກິນຍອດອ່ອນໄດ້ ຈ້ຳປົ່ນ ຈ້ຳລາບ ຈ້ຳກ້ອຍກໍໄດ້ພີ່ນ້ອງເນາະ. ກະເດົາ ບໍ່ແມ່ນ ຍອດກະໂດນພີ່ນ້ອງເອີຍ. ແດດ ແດດພີ່ນ້ອງ ຈົນບໍ່ເຫັນຫຍັງເລີຍເນາະ ແສງແດດ. ເລາະປ່າເລາະດອນພີ່ນ້ອງເອີຍ. ກົກໄມ້ອ້ອມຂ້າງເນາະ ເຢັນດີພີ່ນ້ອງ. ພາເລາະປ່າເດີພີ່ນ້ອງເອີຍ ຜູ້ໃດມັກກະກົດໄລກົດແຊເນາະ ຄອມເມັນເຂົ້າມາໄດ້ ມັກທຳມະຊາດ ບ່າວສອນໄຊກໍຊິໄດ້ຖ່າຍໃຫ້ເບິ່ງພີ່ນ້ອງ. ໃນເມືອງໃນນານີ້ຫາຍາກເດ້ພີ່ນ້ອງເນາະ ຢູ່ປະເທດທີ່ວ່າໃຫຍ່ໆນະ ບໍ່ມີປ່າມີດອນນະພີ່ນ້ອງເອີຍ. ຫາຍາກເດ້ ເບິ່ງທຳມະຊາດຊີ້ເນາະ ທຳມະຊາດພີ່ນ້ອງເອີຍ ມີປ່າ. ເອົາ ສຳລັບຄລິບນີ້ເນາະ ບ່າວສອນໄຊກະຊິຂໍຈົບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ຕິດຕາມຊົມຄລິບຕໍ່ໄປເນາະພີ່ນ້ອງເອີຍ ຊິເປັນຄລິບຈັ່ງໃດກະຖ້າເບິ່ງຖ້າຊົມກັນ. ສຳລັບຄລິບນີ້ກະຊິຂໍຈົບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ສຸດທ້າຍນີ້ກະຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍ.